ມາຊື້ເຄື່ອງ. ສະບາຍດີທຸກຄົນ. ໄດ້ເຫັນພໍ່ຈ້ອຍມາແລ້ວກໍຫ້າວເລີຍ. ໂອ້ ອອໂຕ້ ອອໂຕ້ ປະຕູມາແລ້ວ. ໂອ້ຍ ນະ ຊົມເຊີຍໄດ້ໄວ. ເອີຍ ຊົມເຊີຍເດ້ນະ. ໃຫ້ນ້ຳດາວໄດ້ຢ້ຽມຢູ່ເພິ່ນ. ເອີ ຊົມເຊີຍ. ຫອມແກ້ມປະຕູໄດ້ ຫອມແກ້ມໄດ້ ເຮົາໄດ້ ຫອມແກ້ມແດ່. ເອີ ມັກໃຈຈ້ອຍເຮົາຫອມຫັ້ນນະ ນອນທັງກອດທັງເດີ ບໍ່ໄດ້ຫຍັງ. ຮ້ອງເພງໄກ່ໃຫ້ປະຕູຟັງແດ່. ໄກ່ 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 ໄກ່. ເບິ່ງແຕ່ຂ້ຽວປະຕູ. ເອົາອັນ ອອໂຕ້ຮ້ອງເພງອັນໄກ່ໃຫ້ປະຕູຟັງໄດ້ໄໝ? ໄກ່ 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 ໄກ່. ເອົາຟ້ອນແດ່ ໄດ້ຟ້ອນແດ່. ເອີ ຟ້ອນກໍເປັນອີກ. ເປັນແທ້. ເຮັດຕົວເສື້ອແດ່. ໂອ້ຍ ມັນຄືລົມໄຟໂຕກິນນີ້. ພໍກິນພໍທານ. ສູ້. ເອີ ຈົນ ເອີ ຕັ້ງເຮັດນະ. ຈະ ຈະ ຈິງໆ. ດຽວມາເບິ່ງດູໂຕ້ ຮ້ອງເພງໄກ່ໃຫ້ຟັງອີກກ່ອນ ເພງໄກ່ກ່ອນ. ເອີ ເພງໄກ່ເອີຍ. ຮ້ອງເພງໄກ່ ຮ້ອງເພງໄກ່ເອີຍ. ຮ້ອງເພງໄກ່ຄືລຸງຮ້ອງຫັ້ນນະ. ອັນພວກອັນມັກຟ້ອນຫັ້ນນະ ແມ່ຕຳແຈ່ວກໍຍັງຟ້ອນ ຄິດວ່າມັນສຽງເພງ. ຄ່ຳ ແມ່ໄປມົວຫຼິ້ນຢູ່ພຸ້ນ ລ້າງຕູ້ແຊ່ຕູ້ເດີ ຕົວແມວມາກິນຕົວປາທູ. ຄົນກ້າຫານແນວນັ້ນແຫຼະ. ບໍ່ກິນແລ້ວ ເພາະເອີຍກິນບັກຫຼາຍແລ້ວມື້ເຊົ້າ. ຄິດໄດ້ກິນຫຸຕອນແລງ ຢາກກິນອັນເດີ. ຈ້າ ປາກໍມີ. ເບື່ອເວີຍ ຂອງກິນນີ້ ບໍ່ຮູ້ຊິກິນຫຍັງ. ບໍ່ມີລົດຊາດນະ ມັນກ່ອນຈື່ແຊບໆ. ອັນເດີ ໂອໂຕ້ທຳລາຍກິນເຂົ້າຫວາ ໂອໂຕ້ນັ່ງຫຼິ້ນຊື່ ໆ. ໂອໂຕ້ຄຳພູເອີຍ ໂອ້ ຄຳພູສຸດໆແລ້ວບໍ່ນີ້? ຄຳພູແທ້ວ່າດຽວນີ້. ຫຍັງ ຊື້ໝົກຫຍັງ? ໂອ້ ໂລ 45 ພັນ. ເອີ ເອົາໃຫ້ແມ່ສັ່ງ. ຍັງບໍ່ພໍ ປະມານ 200. 200 ກໍຕ້ອງປະມານ 2 ໂລ. ກົງເປັນ ເອົາອັນນີ້ແມ່ນກົງນ້ອຍ ອັນນີ້ມີຫຼາຍ ກົງນ້ອຍອັນນີ້ນະ. ເອີ ຈະໄປອາບນ້ຳເດີ ແມ່ອາບນ້ຳເດີ ບໍ່ ແມ່ອາບນ້ຳເດີ ໜາວເດີ ຕອນນີ້ຍັງມີແດດ. ເອີ ຕອນນີ້ຍັງມີແດດ ອາບນ້ຳໃສ່. ຫັກໜໍ່ມາຕົ້ມໄວ້. ເປັນໃດພໍ່ ໄປເຮັດວຽກເດືອນທຳອິດກັບ ເອີ ສະບາຍຄືເກົ່າຫັ້ນແຫຼະ. ສະບາຍແມ່ນບໍ່? ສະບາຍກວ່າເກົ່າອີກນະ. ສະບາຍ ອີພໍ່ຕຸ້ຍຂຶ້ນເນາະ ໄປເຮັດວຽກຢູ່ພຸ້ນ. ສະບາຍກວ່າເກົ່າອີກນະ ເປັນນາຍຄົນເນາະ. ບໍ່ໄດ້ອົດເຂົ້າໄປນັບເລກເນາະ. ມາພັກຈັກມື້ນີ້ພໍ່? ສາມມື້ ສາມມື້ ພັກເດືອນລະເທື່ອເດີ. ມື້ທີ 4 ກັບ ວັນທີ 4 ກັບ. ຕໍ່ວັນຊາດເດ້. ມື້ເຂົາກໍພັກເບິດສະໜາມ ແຕ່ກໍມີຜູ້ປະຈຳການແຫຼະ ຕາແຂກຢູ່ປະຈຳການ. ເພາະມັນເດືອນປົກກະຕິມັນ ຍິ້ມດູໂຕ້ ຍິ້ມ ບໍ່ຍິ້ມ. ຈຶ່ງດຶງ ຈຶ່ງດຶງ. ເປັນໃດ ເປັນໃດວ່າຢາກໃຫ້ເຂົາຈູບຫອມແກ້ມ. ຈຶ່ງດຶງ ຈຶ່ງດຶງ. ອາບນ້ຳເດີ ເດີ ຈະໄປອາບນ້ຳນຳແມ່. ເອົາມາເບິດແດດແລ້ວມັນຊິໜາວ. ຜົມກໍບໍ່ຕັດ. ວ່າຊິໄປຕັດມື້ໃດກໍບໍ່ທັນຕັດ. ໄດ້ອັນນ້ອຍເທົ່ານັ້ນ ໄດ້ອັນໃຫຍ່. ຄືຢາກໄດ້ອັນໃຫຍ່ ແຕ່ວ່າຢາກໄດ້ອັນນ້ອຍ ແຕ່ອັນນ້ອຍຍັງສອງມັດ ສອງມັດຊິເປັນທີ່ຫ້າ. ໂອ້ ໂຕດີໃຈຫຼາຍ ພໍ່ຕູ້ມານັ່ງຫຼິ້ນກັບພໍ່ຕູ້ບໍ່ໄປໃສເລີຍ. ປາ ຄືກັນເລີຍເນາະ ພຸ້ນນະ ສີຜິວກໍຂາວຄືກັນເລີຍ. ປາ ແທ້ ອອໂຕ້ກັບພໍ່ຕູ້ເດີພຸ້ນນະ. ອັນນີ້ລະຢູ່ນຳຕັ້ງແຕ່ແມ່ ອອກຈາກແມ່ແລ້ວກໍຢູ່ນຳແມ່. ຜົມຍາວທຸກຄົນ ບໍ່ມີເວລາໄປຕັດປານນີ້. ພໍ່ເພິ່ນບອກໃຫ້ໄປຕັດຊົງຕີເມຍຄືເກົ່າ. ດຽວນີ້ຫັ້ນຜົມອໍໂຕ້ຍາວແລ້ວ ໄປຕັດຂ້າງອອກແລ້ວງາມແລ້ວວ່າຊັ້ນ. ນີ້ ເສື້ອເປື້ອນໝົດລະ ສີຂາວ. ອີພໍ່ໂຕຕຸ້ຍຂຶ້ນໜ້ອຍໜຶ່ງບໍ່? ເອົາ ຍ່າງແມ່ ຍ່າງແມ່. ອັດລອກໂຕນັ້ນເນາະ. ເອົາ ຊິມາກິນອັນນີ້ໄດ້ເດ້. ອີແມ່ເບິ່ງມີດອີພໍ່ ມັນຄືບັກອໍໂຕ້ກໍ ຄື ນີ້ ປາຍອັນນີ້ອີພໍ່ກໍມາຢູ່ພີ້ກັນເດີ ເພີບັກອໍໂຕ້ບໍ່ຢູ່ຫັ້ນ. ໄມ້ຂ້າງເຕົ້າມາຢູ່ຂ້າງນີ້ນະ ໄມ້ຂ້າງເຕົ້າອີພໍ່ກໍຢູ່ຂ້າງ. ຢ່າໄປເອົາອອກນະ ໂບກເກີດປະຕູນີ້ງາມກໍ. ລຸກຂຶ້ນຍ່າງໄປແມ່. ຟ້ອນກ່ອນ ຟ້ອນກ່ອນ. ນ້ອຍນີ້ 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 ນ້ອຍ ນ້ອຍນີ້ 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 ນ້ອຍ. ຂາວເບິ່ງແຂງດີ ງາມຢູ່ ກະຍ່າງ. ເອົາໄປໄວ້ຖົງຢາງ. ຂີ່ຈັກເທື່ອລະມື້ນີ້? ແມ່ນຫວາ? ຂີ່ແລ້ວ. ໂອ້ ມາເດ້ ອີເກ້ງມາກໍ. ໂອ້ຍ ໄດ້ຍິນສຽງຄົກກະຟ້ອນພຸ້ນນະເຈົ້າເອີຍ. ລູກເຖົ້າ ລູກເຖົ້າບັດໂຕ້ຍນີ້ນາ. ອະ ຟ້ອນແມ່ ຟ້ອນເດີ. ຟ້ອນ ຊິລົງ ໂອ້ ລົງ ລົງ. ໂອ້ຍ ອ່ະ ຟ້ອນຊະ ຟ້ອນຊະ. ໂອ້ຍ ຟ້ອນ ຟ້ອນຊະ ຟ້ອນ ຟ້ອນ ຟ້ອນ. ເບິ່ງນະ ໄພເພິ່ນຕຳ ຕຳແຈ່ວເພິ່ນກໍຟ້ອນໄດ໋. ຟ້ອນໄດ໋ ຟ້ອນໄດ໋. ແລ້ວກໍບໍ່ຟ້ອນລະ ຟ້ອນແມ່. ຟ້ອນ ຟ້ອນ. ແມ່ເອົາກ້ວຍ ເປືອກກ້ວຍອອກເລີຍແມ່ ໄປຢຽບພາລາ. ຟ້ອນຊະ ຟ້ອນຊະ ນະໄພຕຳໃໝ່ດູ. ລໍໄປເອົາມະຂາມມາກິນແມ່ນລໍ. ຄັນແມ່ນອັນ 27 ລະ ຄັນວ່າແມ່ນ 27 27 ຊີ້ນະ. ເອີ ເອົາມືແດ່ ຟ້ອນແດ່ ເອົາມືຟ້ອນ ເອົາມືຟ້ອນ ເອົາມືຟ້ອນແດ່. ອີເຊົາກ່ອນແມ່ເນາະ. ເອົາມືຟ້ອນແດ່. ເອົານັ້ນຕຳ ມັນຍັງສຸກກວ່າທັນເລີຍ. ຍັງເຊຄືຄົນເມົາເຫຼົ້າຢູ່ນະ ເດືອນໜ້າຍ່າງຫັ້ນແຫຼະ. ຍ່າງກໍຟ້າວມາຈັບຄົນນະ. ເອົາໄປ ໄປ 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 ໄປ. ອໍ ແຫຼກ ແຫຼກຫັ້ນ. ລຸກຂຶ້ນ ລຸກຂຶ້ນ. ໄປລະ ຮະ ມາໂຕ້ ກິນສົ້ມກ່ອນທຸກຄົນ. ບໍ່ໄດ້ຖ່າຍຄລິບໃຫ້ເບິ່ງນະ ແມ່ຢາແບບຫາໜໍ່ເລີຍປະ. ຫາໜໍ່ຢູ່ນີ້ ເຮືອນເຮົານີ້ມາແກງແຊບກວ່າ ຫຼາຍໄດ້ຫຼາຍກວ່າ. ມື້ອື່ນແກງບໍ່? ແມ່ຈອຍເປີດເສື້ອອັນຄຸມ ມັນອັນນັ້ນເບິດ ອາບນ້ຳສຸດແລ້ວຜິວແຫ້ງບໍ່ຄັກ. ແມ່ນບໍ່? ໜ້າຕາຍລອກເບິດ. ນ້ຳຢູ່ສະໜາມມັນຈະເປັນຈັ່ງໃດ ຟືດໆ ແນ່ໆ ນີ້ແຫຼະນ້ຳ. ນັ້ນຊິມີ ເຂົາກັ່ນຕອງນັ້ນນະ ມີເຄື່ອງກັ່ນຕອງກັ່ນ ມັນກໍຍັງຫາຟືດໆ ເບິດກະຕົງກະໂຕ. ແຕ່ແບບເພື່ອນມັກຊື່ນ. ຕອນນີ້ບໍ່ແມ່ນຕູ້ຈັນຕິດອໍໂຕ້ເດີ ຕອນນີ້ອໍໂຕ້ຕິດຕູ້ຈັນທີ່ສຸດເລີຍ. ບໍ່ໄປນຳແມ່ເລີຍດຽວນີ້ນະ. ແມ່ຢູ່ຄອງນີ້ກໍບໍ່ຢາກຢູ່ນຳແມ່. ເອົາບາຍບາຍກ່ອນຊະນະ ພຸ້ນນະ ເຫັນລົດອີກ ເຫັນລົດອີກ ເຫັນລົດມາທຸກຄົນ. ອໍໂຕ້ບາຍບາຍໄວ້ ບາຍບາຍໄວ້ ບາຍບາຍ. ອາບນ້ຳແລ້ວເດີ. ລົມທຸກຄົນ ອໍໂຕ້ລົມ ໄປ ນັ້ນນະ ລົມກັບແມ່ຕູ້ໄປລະ. ທຸກຄົນ ອັນນີ້ເຂົ້າປາປາ ເອົາໄປແຊ່ຕູ້ເຢັນໃຫ້ມັນແຂງອະ ເອົາມາທອດກ່ອນ. ເບິ່ງເດີ ເຂົາເຮັດເຂົ້າບໍ່ນະ. ແຂງສຸດໆເລີຍ. ບໍ່ໜຽນ ເຂົາເຈົ້າປັ້ນບໍ່ໄດ້ຕິນີ້. ປົກກະຕິມັນຊິໜຽນໆເດ້. ເອົາໄປທອດກ່ອນ. ນີ້ ເຮັດເປັນແບບນີ້ນະ ທອດກິນເດີນີ້ເດີ. ອັນນີ້ແມ່ນເຫຼືອງໆນີ້ ທຸກຄົນຊິສົງໄສວ່າຫຍັງ ໄຂ່ເດີທຸກຄົນເດີ. ເວລາເຂົາເຈົ້າໄປຕຳ ເຂົາເຈົ້າຈະທາໄຂ່ ແລ້ວເຮັດອັນນັ້ນ ບໍ່ຊັ້ນມັນຊິຕິດເດ້. ເອົາໄຂ່ໄປໃສ່ແລ້ວເຮັດໃຫ້ມັນມື່ນຫັ້ນນະ ມັນບໍ່ຕິດ. ເຮັດນ້ຳມັນຮ້ອນໆນີ້ ທອດກິນ. ແຕ່ນ້ອງອູຊິແຕ່ງກິນໃຫ້ແມ່ກັບພໍ່ກິນອີກເດ້ນີ້. ພໍ່ຈ້ອຍມາຢາມ ມາພັກວຽກເນາະທຸກຄົນເນາະ ເດືອນໜຶ່ງພັກເທື່ອໜຶ່ງ. ເຂົ້າປາປາ. ນີ້ທຸກຄົນ ມັນກະຊິເຫຼືອງກອບແບບນີ້ເດ້. ນ້ອງອູມັກຈ້ຳນ້ຳອ້ອຍກິນ ແຊບ. ໄດ້ແລ້ວເດີນີ້ເດີ ປິດກ່ອນ. ໂອ້ຍ ມັນຕົ້ນເພິ່ນປູກ ເພິ່ນກໍຈະຄືກິນ ມັນຄຸ້ມຄ່າພຸ້ນລະບໍ? ເອີ ພໍ່ ພໍ່ຫວາ? ເອີ ເອົາ ພໍ່ເດີ. ຂ້າວກັບ ລ້າງຖ້ວຍທຸກຄົນ ພ້ອມອາກາດໜາວໆ ນ້ອງອູທອດນັ້ນໄວ້ ດຽວມາລ້າງຖ້ວຍກ່ອນ. ໄປເດີພໍ່ ພໍ່ຈ້ອຍເຜົາໝາກລິ້ນໄມ້. ຜູ້ດຽວ ຜູ້ດຽວ ອັນ ຊິເຮັດເອາະປາສູ່ກິນ. ລ້າງຖ້ວຍແລ້ວກ່ອນ ເຮັດເອາະປາສູ່ພໍ່ຈ້ອຍກິນ. ນີ້ແມ່ຈັນກໍດີໃຈ ພໍ່ຈ້ອຍມາຍິ້ມເປີຍໆຢູ່. ເສຍເນາະ ຊີວິດເນາະ ຊີວິດຄູ່ຊີວິດ. ພໍໄດ້ມາສ້າງຄອບຄົວແລ້ວກໍຈະຄ່ອຍເຂົ້າໃຈຄວາມຮູ້ສຶກພໍ່ ຄວາມຮູ້ສຶກແມ່ ວ່າເວລາຫ່າງກັນ ບໍ່ໄດ້ຢູ່ນຳກັນ ແລ້ວເປັນແນວໃດ ອັນຈັ່ງຊີ້ຫັ້ນນະ. ແຕ່ກ່ອນນີ້ ໂອ້ຍ ບໍ່ຮູ້ຫຍັງອູ້ນະ ແທ້ເດ້. ແຕ່ກ່ອນນີ້ຄືເຂົາວ່າແທ້ ຄັນຖ້າແບບເຮົາບໍ່ໄດ້ເປັນພໍ່ເປັນແມ່ຄົນ ຫຼືວ່າບໍ່ໄດ້ເດ້ ເຮົາຈະບໍ່ເຂົ້າໃຈຫຍັງຈັກຢ່າງ. ແມ່ນອີ່ຫຼີ ຄືເພິ່ນວ່າອີ່ຫຼີ. ແຕ່ກ່ອນອູ້ກໍບໍ່ເຂົ້າໃຈຫຍັງ ອັນເລື່ອງວ່າອັນຮັກເດັກນ້ອຍເດ້ ເຮົາກໍຮັກຊື່ໆ ແຕ່ວ່າເຮົາບໍ່ໄດ້ມີຄວາມແບບ ເຂົາບໍ່ແມ່ນລູກເຮົາເນາະ ເຮົາແບບ ເຮົາບໍ່ໄດ້ມີຄວາມຜູກພັນເຂົາຂະໜາດນັ້ນນະ. ແຕ່ວ່າພໍເຮົາໄດ້ວ່າມີລູກເປັນຂອງຕົວເອງ ໂອ້ ມີແຕ່ຄວາມເປັນຫ່ວງ. ຖ້ວຍແຕກ. ອາກາດມື້ນີ້ ມື້ນີ້ບໍ່ໜາວນະແມ່ເນາະ ມື້ນີ້ບໍ່ໜາວປານໃດທຸກຄົນ ອາກາດບໍ່ເຢັນປານໃດ ສອງສາມມື້ກ່ອນ ອູ້ ຊິຕາຍ ໜາວ ໜາວອະ. ຍັງ ອ້າວ ຕ້ອງກິນຫຍັງ? ຕ້ອງກິນສາລີ ເຂົາມີອັນກຳສາລີເນາະ ເຂົາມີບັງມັນຕູ້ເຫຼືອເນາະ ໜາວເອີຍ ມັນກໍກິນສາລີ ຕູ້ມີເຫັນລະຫັກມາເຄິ່ງໜຶ່ງ ມັນໃຫ້ລະກຳກ່ອນ ລະເຫຼືອເລີຍດຽວ. ກໍໄຄແລ້ວວ່າຢາກກິນຫັ້ນຢາກກິນນີ້ເນາະ ຕະກີ້ວ່າເພິ່ນເອົາເດີເສື້ອປາກກະຂາຍຖິ້ມ ວ້າຍ ອີແມ່ປຽກໝົດລະ ອີແມ່ວ່າມື້ນີ້ບໍ່ໜາວບໍ່ ເນາະ. ແມ່ຊື່ນເຂົາກົງວ່າ ຢູ່ນ້ຳສາງຫັ້ນນະ ນ້ຳຕານໂລ 16 ໂອ້ ກະໂລ 16 ນະ ຜູ້ຫຼານມາວ່າ ໂອ້ ບໍ່ຮູ້ເລີຍ ນີ້ລະຄົນ 20 ພັນ 20 ພັນ ເຂົາກົງວ່າ ໂອ້ ໄປເບິ່ງກ່ອນນະ ໂອ້ ໂລ 20 ຄືກັນ ໂອ້ 20 ຕື່ນ ຊື້ກໍຍັງບໍ່ໄດ້ນະ 16 ຊື້ກໍ 17 ເລີຍ. ເຄື່ອງໝົດອີກ ກໍໄດ້ນ້ຳຕານ ອີພໍ່ນັ່ງໄປນຳ ຊິຂັບລົດໄປເອງ ເອົາລົດໄປເອງ ລົດຮຸນໄດ ລົດອີພໍ່ບໍ່ພໍເຄື່ອງ ລົດກະບະນາວາລາທຸກຄົນ ຫຼືວ່າລົດພໍ່ຈ້ອຍ ລົດວີໂກ້ນີ້ ຊື້ເຄື່ອງບໍ່ໄດ້ພໍບໍ່? ເຂົ້າປາທອດກິນແມ່ ເອົາໂຕ້ກິນແມ່. ເປັນໄຂ້ຫວັດບໍ່? ເຫັນໄໝ ຕິດແມ່ຕູ້ນີ້ຕະຫຼອດເລີຍ. ແຊບວ່າທອດນະ ເຂົາວ່າທອດນີ້ແຊບກວ່າປີ້ງ. ເອົາໂຕ້ກິນໄດ້ອະ. ໂອ້ໂຫ. ທື່ອດຽວຊິໝົດ ເຂົາວ່ານະ. ເອາະປາທຸກຄົນ ແມ່ຈັນບອກ ແມ່ ປານີ້ເອາະບໍ່ ຕົວເຍີະໆນີ້? ບໍ່ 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 ບໍ່. ເອົາໄວ້ແກງໄວ້ເດີຊະເນາະ. ເຮັດຫຼາຍບໍ່ນີ້? ບໍ່ ບໍ່ເຮັດຫຼາຍ ເຮັດຖ້ວຍນ້ອຍໜຶ່ງເດ້. ຕ່າງໄດ້ກິນເອາະ ໄດ້ສ່ຳນີ້ພໍແລ້ວກໍ. ໂອ້ ບໍ່ໄດ້ເມືອວຽງເມືອນາ. ຜູ້ໃດຢາກມາຫານ້ອງອູ້ມາຍາມນີ້ໄດ້ກິນອັນນີ້ແຫຼະ. ແລ້ວຈະແມ່ຕູ້ເນີຍກັບຕຸ້ຍໄປພຸ້ນມາກໍຊິໄດ້ມາເຈີກັນລະ. ເວລາເອົາຈອງໄປ ເອົາຈອງທີ່ໄປມັນອ່າວນ້ອຍ ແລ້ວໄປຕັກປາແດກຢູ່ໃຫ້ ເວລາຊິຕັກກໍຄົນ ຕັກເປັນກ້ອນນານໆ ປາແດກແຊບກວ່າ ບໍ່ເໝັນນະ. ມື້ອື່ນແກງໜໍ່ບໍ່? ຊິເອົາໜໍ່ໃຫ້ມາແກງເນາະ. ໂອ້ຍ ແມ່ຕູ້ນີ້ເປັນປາແດກແລ້ວ. ທຸກຄົນນີ້ ນ້ອງອູ້ເອົາອັນເຂົ້າເບືອກັບເຄື່ອງ ມາເດີ ມາເດີນີ້ນະ ມັນມາເດີ ມາ ເອົາກ່ອນເດ້. ເອົາແປ້ງນົວລົງ ສອງແກ້ວເດີ. ອ່ະ ທຸກຄົນ ອັນນີ້ໄປຄ້າງໝໍ້ບັດນີ້. ໂອເຄ ໜ້າແຊບຂະໜາດ ເອາະປາ ເປັນຈັ່ງໃດເຮີ້ຍ? ລູກບອກຖ້ວຍມາພໍ ເອົາຖ້ວຍກ່ອນ. ນີ້ ພໍ່ຈ້ອຍມາເຮັດເອາະປາສູ່ກິນທຸກຄົນນີ້ ເອາະປາ ແລ້ວກະໝາກລິ້ນໄມ້ ແລ້ວກະໝາກຖົ່ວ ປີ້ງປາ ອໍໂຕ້ກິນເຂົ້າ. ອໍໂຕ້ ແມ່ ແຊບຫວາ? ໂອ້ ເພິ່ນກິນເຂົ້າຫັ້ນນະ. ຟ້ອນແດ່ ຟ້ອນໃຫ້ເບິ່ງແດ່. ກິນເຂົ້າກະເກັ່ງ ຮ້ອງເພງກະເກັ່ງ ຮຽນໜັງສືກະເກັ່ງ ອໍໂຕ້ນີ້ນະ ກໍໄກ່ບີເບິດ. ລາທຸກຄົນໄປກ່ອນເດີ ເຈີກັນໃໝ່ຄລິບວິດີໂອໜ້າ. ພໍ່ຈ້ອຍມາ ມື້ອື່ນນີ້ນ້ອງອູ້ກໍຊິໄປເລາະຊອກຊື້ເຄື່ອງມາຂາຍແລ້ວທຸກຄົນ ເພາະວ່າເຄື່ອງຢູ່ຮ້ານໝົດ. ແຕ່ວ່າຊິໃຫ້ພໍ່ຈ້ອຍ ແມ່ຈັນບໍ່ຢາກໃຫ້ນ້ອງອູ້ຂັບລົດໃຫຍ່ໄປຄົນດຽວ ແຕ່ວ່າຊິໃຫ້ພໍ່ຈ້ອຍນັ່ງຂ້າງ ນ້ອງອູ້ຊິຂັບ ໃຫ້ພໍ່ນັ່ງຂ້າງໄປນຳກັນ. ບາຍບາຍ.